ເອົາ ຊີວິດພີ່ນ້ອງເອີຍ ແຕ່ລະມື້ເລີກໂຮງຮຽນ ຫາເຂົ້າຮ້ານຊອກອາຫານກິນຍາມແລງ. ມື້ນີ້ກໍໄດ້ຊີ້ນອັນແບບຊີ້ນໝຸ່ນຄືເກົ່າພີ່ນ້ອງເອີຍ ອາຫານເດີມໆ ກິນຫຍັງກໍກິນໄປພີ່ນ້ອງເອີຍ. ຊ່ວງນີ້ກໍລາຄາສິນຄ້າກໍຂຶ້ນແລ້ວເດີ ຢູ່ຣັດເຊຍກໍໄດ້. ເອົາ ພີ່ນ້ອງເອີຍ ຊີວິດຕ່າງແດນ ຄ່ອຍຄ່ຳຍາມແລງ ແລ້ວກໍເລາະຮ້ານ ພີ່ນ້ອງເອີຍ ຊອກອາຫານການກິນແຕ່ລະມື້. ຊີວິດບ້ານເພິ່ນ ພີ່ນ້ອງເອີຍ ຊ່ວງອາກາດແບບນີ້ ບຶດຮ້ອນບຶດໜາວ ພີ່ນ້ອງເອີຍ ຢູ່ຣັດເຊຍກໍໄດ້ ບາງມື້ກໍໜາວ ບາງມື້ກໍຫິມະລົງ. ຫິມະກໍຍັງເຕັມຢູ່ເດ້ພີ່ນ້ອງເອີຍ ບາງມື້ລົງກໍລົງແຮງ ບາງມື້ອາກາດເຢັນກໍເຢັນ. ຊີວິດຍາມແລງບ້ານເພິ່ນເດີພີ່ນ້ອງເອີຍ. ຍ່າງອອກຈາກຮ້ານຊື້ຊີ້ນໝຸ່ນ ຊິເອົາໄປເຮັດອົບກິນພີ່ນ້ອງ. ໄດ້ຫຍັງແດ່ກິນມື້ນີ້ເຮົາ? ຊິຫຍັງກິນມື້ນີ້? ຫຼາຍຢ່າງ ຫຼາຍຢ່າງ. ໄດ້ໄກ່ເນາະ ໄດ້ໄກ່ໂຕໜຶ່ງ ໄກ່ ຊີ້ນ ໄກ່ຊີ້ນ. ເຮັດເອາະບໍ່? ເອາະວ່າແກງ ອົບເດ້. ເຮັດອົບບໍ່ເນາະ? ເບິ່ງດູຫະ ໄກ່ຫຍັງ ເບິ່ງດູ ມາເບິ່ງດູ ມີແມ່ນຫຍັງແດ່? ຜັກນີ້ພີ່ນ້ອງເອີຍ ຊິຣີວິວໃຫ້ເບິ່ງກາງທາງເລີຍ ເພາະວ່າຢູ່ໃນຮ້ານເມື່ອກີ້ນີ້ຟ້າວ. ອັນນີ້ຜັກນີ້ກໍຖືກຢູ່ເທົ່າໃດວະ 80 ຮູເບິນ ປະມານ 20 ພັນເດີພີ່ນ້ອງ 22 ພັນນີ້ແຫຼະ. ເອົາ ຜັກນີ້ນະ ໄກ່ມາເບິ່ງດູ. ອາຫານບໍ່ໄດ້ຣີວິວຢູ່ຮ້ານ. ນີ້ໄກ່ພັນພີ່ນ້ອງເອີຍ ຄືວ່າເຮົາເອົາຕ້ອງໄປຕົ້ມເລີຍບາດດຽວເລີຍນີ້ ເອົາຕົ້ມເລີຍ. ຣີວິວກາງທາງພີ່ນ້ອງເອີຍ ອາຫານຄົນລາວກິນຢູ່ຣັດເຊຍເດີ. ໄກ່ໂຕນີ້ປະມານ 60 ພັນເນາະ. ຢູ່ ກາຍຫວາ ແສນໜຶ່ງເລີຍ 300 ປາຍ 300 ປາຍ ແພງເດີໄກ່ບາດນີ້ພີ່ນ້ອງເອີຍ. ໄກ່ຂຶ້ນແລ້ວລາຄາຢູ່ຣັດເຊຍ. ອັນນີ້ແມ່ນຫຍັງ? ຊີ້ນ ສອງຖົງ ຊີ້ນສອງຖົງ. ເອົາ ອັນນີ້ແມ່ນຊີ້ນພີ່ນ້ອງ ຊີ້ນໝຸ່ນ ຊິເອົາໄວ້ເຮັດເອາະ ຊື້ຜັກຊີແດ່. ນີ້ລະຊີວິດແຕ່ລະມື້ພີ່ນ້ອງເອີຍ ຢູ່ນຳກັນ ຊີວິດຕ່າງແດນເດີພີ່ນ້ອງ. ໃຜໄດ້ເຄີຍມາຢູ່ແລ້ວຈັກຮູ້ເດີ ບໍ່ໄດ້ກິນອັນແຊບດອກພີ່ນ້ອງເອີຍ. ພໍໄດ້ກິນຫຍັງ ພໍໄດ້ແລ້ວເຂົ້າໄປແລ້ວກໍແລ້ວ ພໍມີເຫື່ອມີແຮງໄປເຮັດວຽກໄປງານມື້ອື່ນເນາະ. ໄປຊື້ຜັກກາດຂາວ ຊິໄປຜັກກາດຂາວອີກ ຊື້ຜັກກາດເອົາໄປ. ແມ່ນ ໄດ້ກິນຜັກເດ້ ຂາດວິຕາມິນ ໄປແກງເລີຍ. ຜັກກາດຂາວແຮງແພງແມ່ນບໍ່? ແພງເດີພີ່ນ້ອງ ຜັກກາດຂາວ. ດຽວໄປຮ້ານແລ້ວຊິຖ່າຍເບິ່ງຮ້ານຢູ່ຂ້າງໜ້າພີ່ນ້ອງ ເພາະວ່າຮ້ານແຕ່ລະບ່ອນບໍ່ຄືກັນໃດ. ກັບມາ ບ່ອນໜຶ່ງຂາຍຊີ້ນ ບ່ອນໜຶ່ງຂາຍຜັກ ບ່ອນໜຶ່ງຂາຍເຂົ້າ ຂາຍຫຍັງໄປຕ່າງກັນພີ່ນ້ອງເອີຍ. ຈັກຊິເວົ້າໝາກຫຍັງແນວໜຶ່ງ ອັນໝາກອັນແນວເພິ່ນປູກຢູ່ອັນ ໝາກຫຍັງ? ເກົາຫຼີຫັ້ນນະ ໝາກຄືໝາກນ້ຳ ໝາກບວບ. ໂອ້ ໝາກຄືໝາກອຶ ອຶຍາວຫັ້ນຫວາ? ຍາວ. ໝາກແລງງ່າຍຫວາ? ໝາກຟັກທອງຊະຫວາ? ຟັກທອງຍາວ. ແພງຫວານັ້ນ? ໂລລະເກືອບແສນ. ໂລເກືອບແສນ ໂລເກືອບແສນ. ໄປ ໝາກຟັກທອງວ່າຊັ້ນ ແຮງແພງພີ່ນ້ອງ. ເທົ່າທີ່ບັກຫຸ່ງ ບັກຫຸ່ງໃຜເຄີຍເຫັນບໍ່ພີ່ນ້ອງ ຢູ່ຕ່າງປະເທດ ຄືເອື້ອຍເພິ່ນຄົນໄທໄປໃຊ້ຊີວິດຕ່າງແດນ ຈັກເພິ່ນ ຢູ່ພີ້ໂລບັກແພງໆ ໄຟແດງອັນນີ້ກໍໄດ້ແລ່ນໄດ້ນີ້ພີ່ນ້ອງ. ໂລໜຶ່ງເກືອບຮອດອັນຫົກເຈັດແສນພຸ້ນໃດ໋ພີ່ນ້ອງ ອັນເງິນລາວເງິນກີບເຮົາ ຄັນແມ່ນຢູ່ໄທກໍເກືອບເປັນພັນບາດພຸ້ນໃດ໋. ເອົາ ເອົາ ຄັນຢູ່ໄທຫັ້ນນະພີ່ນ້ອງ ຄັນໝາກຫຸ່ງເດີ ຢູ່ຣັດເຊຍໂຄດແພງ ແລ້ວກໍຫາຍາກພີ່ນ້ອງ ໝາກຫຸ່ງເດີ. ເມືອງໃຫຍ່. ໝາກຫຸ່ງ ໃຜກິນໝາກຫຸ່ງນີ້ຮອດສຸດຍອດເລີຍ. ຄັນໜໍ່ໄມ້ນີ້ລະແມ່ນນຳຄົນຫວຽດພີ່ນ້ອງ ຢູ່ຣັດເຊຍເດີ. ຄັນເຮົາມາຢູ່ແລ້ວເຮົາຈຶ່ງ ທີ່ໃຫ້ເພິ່ນມາວາງຂາຍແລ້ວບໍ່ມີພີ່ນ້ອງ ໜໍ່ໄມ້ຢູ່ຣັດເຊຍເດີ. ໝາກຫຸ່ງນີ້ພໍມີເຫັນຢູ່ຮ້ານຢູ່ພີ່ນ້ອງ ແຕ່ແພງສຸດຍອດເລີຍ. ປະເພດໝາກໄມ້ແມ່ນໝາກຫຸ່ງພີ່ນ້ອງເອີຍ ຢູ່ຣັດເຊຍເດີ ຂອງກິນທີ່ຫາຍາກພີ່ນ້ອງເອີຍ. ຄັນປາແດກນີ້ແຮງບໍ່ເວົ້າເລີຍ ບໍ່ມີ ເພິ່ນບໍ່ເຄີຍເຫັນເລີຍຊະບໍ່ຈັກ ມີແຕ່ປາເຄັມບ້ານເຂົາເຈົ້າຫັ້ນລະພີ່ນ້ອງເອີຍ. ເອົາ ດຽວເຮົາຊິເຂົ້າໄປຮ້ານ ດຽວນີ້ເຮົາຊື້ເຄື່ອງມາຫຼາຍຮ້ານລະ. ອັນນີ້ເຮົາຊິໄປຊື້ເອົາຜັກກາດ ດຽວຊິຖ່າຍໃຫ້ເບິ່ງວ່າແພງສ່ຳໃດ ຜັກກາດຢູ່ຣັດເຊຍ. ຮ້ານປິດແລ້ວບໍ່ຈັກແນ່. ເອົາ ພີ່ນ້ອງ ດຽວຊິໄປຊື້ຜັກກາດເດີ ຮ້ານກໍໄດ້ລົງພື້ນເດ້ນີ້. ຊັ້ນໃຕ້ດິນ ຊັ້ນໃຕ້ດິນເດ້ເນາະ. ນີ້ ນີ້ກໍເປັນຮ້ານທີ່ເຮົາຊິໄປຊື້ເນາະ ຜັກ. ຮ້ານນີ້ຕິ? ຮ້ານນີ້ກໍມີໄກ່ເດ້ ມື້ນັ້ນກໍມາຊື້ໄກ່ໄດ້ມາ. ນີ້ ອັນນີ້ອີກຮ້ານໜຶ່ງພີ່ນ້ອງເອີຍ ເດ້ຂາຍໝາກໄມ້ ຊິຖ່າຍໝາກໄມ້ໃຫ້ເບິ່ງເດີ ລະດູໝາກໄມ້ ລະດູຮ້ອນພີ່ນ້ອງເອີຍ. ນີ້ໝາກມັນບ້ານເຮົາເດ້ນີ້ ໂລໜຶ່ງປະມານ 70 80 ພັນພີ່ນ້ອງ 100 ໜຶ່ງປະມານ 25 ພັນເດີພີ່ນ້ອງ ຄັນເງິນລາວເຮົາກໍເຄີຍເວົ້າໃຫ້ຟັງ. ອັນນີ້ໝາກກ້ຽງ ໝາກກ້ຽງກໍ 200 ປາຍ 50 60. ແອມເປິ້ນນີ້ຖືກພີ່ນ້ອງນີ້ ໂລລະ 100 ປາຍ. ໃສ່ຜັກກາດ ຫົວໃຫຍ່ຊື້ບໍ່? ບໍ່ ຫົວໃຫຍ່ເບົາກໍມີ. ໂອ້ ໜັກແທ້ ພຸ້ນຜັກກາດ ຖືກວ່ານີ້ ນີ້ໆ ໂຕເບົາຢູ່ໃນຫັ້ນ ມາຈົກເຂົ້າໄປ ຈົກມາ. ປ້າ ໝາກເຜັດພີ່ນ້ອງເອີຍ ໝາກເຜັດຣັດເຊຍ ເບິ່ງຜັກສະຫຼັດເດີ ຜັກສະຫຼັດຢູ່ຣັດເຊຍຕົ້ນດຽວພີ່ນ້ອງ 74 ຮູເບິນ ຕົ້ນດຽວນ້ອຍໆໜຶ່ງໄດ໋ນີ້ພີ່ນ້ອງນີ້ ປານຊໍ່ດອກໄມ້ພີ່ນ້ອງ. ຜັກສະຫຼັດຢູ່ຣັດເຊຍ ຜັກກາດຂາວນີ້ແຮງບໍ່ເວົ້າ ຫົວຜັກກາດດອກນະພີ່ນ້ອງເອີຍ ໂຄດແພງເດີພືດຜັກຢູ່ຣັດເຊຍພີ່ນ້ອງເອີຍ. ນີ້ ເອົາລະວະຫັ້ນ ປ້າ ຄືເອົາຫົວໃຫຍ່ແທ້ ນ້ອຍສຸດເລີຍ ຕາ ມັນຊິບໍ່ເປັນແສນ ຊິບໍ່ເປັນແສນຫົວນີ້ມາ. ເອົາ ໄປ ໄປ ນີ້ກະຫຼ່ຳພັດຖືກຢູ່ຣັດເຊຍພີ່ນ້ອງເອີຍ. ຢູ່ບ້ານເຮົາກະຫຼ່ຳເທົ່າໃດພີ່ນ້ອງ? ກະຫຼ່ຳພັດນີ້ 31 ໜຶ່ງພີ່ນ້ອງເອີຍ. ເອົາໄໝ? ບ້ານເຮົາກະໂລ 10 ພັນ. ເອົາລະແມ່ ເອົາຫົວໜຶ່ງ. ກະຫຼ່ຳ ໝາກອຶພີ່ນ້ອງ ໝາກແຕງແຮງບໍ່ເວົ້າເດີພີ່ນ້ອງ ໝາກແຕງ ໝາກເຂືອ ໝາກເຂືອຫຳມາ ແພງພີ່ນ້ອງ. ເປັນແນວນີ້ນະ ພືດຜັກນະພີ່ນ້ອງ ແພງ. ຖືກແລ້ວແມ່ນກະຫຼ່ຳ ຫົວຫອມໃຫຍ່ ປ້າ ຫົວຫອມແຮງແພງ. ອັນນີ້ຊິຣີວິວເປັນສິນຄ້າຢູ່ຣັດເຊຍທີ່ເພິ່ນຂາຍເດີພີ່ນ້ອງ. ເຫຼືອຢູ່ ໂອ້ ຫອມບົວນີ້ເຫຼືອ ຊື້ຫຼາຍເນາະ. ອັນນີ້ເປັນປະເພດຜັກເດີພີ່ນ້ອງ ມັນຝຣັ່ງຂາວ ລຸ້ນໃດວະ ຄືແພງ 90 ປາຍຮູເບິນ. ເອົາພີ່ນ້ອງ ອັນນີ້ພືດຜັກຢູ່ຣັດເຊຍເດີພີ່ນ້ອງ ເຮົາຊິຖ່າຍໃຫ້ເບິ່ງ ເຮົາໄດ້ມາຊື້ແລ້ວຊິຖ່າຍໃຫ້ເບິ່ງ. ໄປ ຍັງແລ້ວ ຍັງ ກະທຽມ ກະທຽມແຫ້ງເທົ່າໃດນີ້ 400 ພຸ້ນ ແຫ້ງແພງກວ່າໝູ່ກະທຽມພີ່ນ້ອງເອີຍ. ໄປ ໄປທາງໃດ? ຊື້ຂະໜົມມາ. ໄຂ່ເດ້ ໂອ້ ແພງແທ້ໄຂ່ຢູ່ນີ້ ຮ້ານເທິງຊິໄດ້ຖືກ ຊອກຊື້ອັນຖືກພີ່ນ້ອງເອີຍ ມາຢູ່ພີ້ນະ. ແຕ່ຫາກຖືກສຸດກໍສົມວ່າຫົວປັກພີ່ນ້ອງ ສ່ວນຊິໄດ້ກິນ. ອັນນີ້ປະເພດເຂົ້າ ປະເພດອັນນັ້ນພີ່ນ້ອງເອີຍ ນ້ຳຕານ ນ້ຳຕານ ເຂົ້າ ນ້ຳ ຕີເບຍບໍ? ຂອງແຊບ ຂອງແຊບ. ເອົາບໍ? ເອົາຈັກໜ້ອຍບໍ? ແກ້ງ່ວງຈັກໜ້ອຍບໍ? ລອງເບິ່ງ ເອົາຕຸກໆໃຫ້ໄດ້ ແກ້ງ່ວງ ເອົາສອງຕຸກ ເອົາ ໄປ ເນາະພີ່ນ້ອງ ປະມານ 20 ປາຍພັນເດີພີ່ນ້ອງ 140 ພີ່ນ້ອງເອີຍ ປະມານ 20 ປາຍພັນ. ເອົາສອງຕຸກຊະ ແກ້ເມື່ອຍມື້ນີ້ນະ ເຕັມເຂ່ງເລີຍ. ມື້ນີ້ຖືວ່າອອກຕະຫຼາດໃຫຍ່ຂະໜາດ ບຸບເຟເນາະ ນ້ຳດື່ມພະລັງງານວະ. ເບິ່ງເດີລາຄາພີ່ນ້ອງ 200 ໄປເບິ່ງກະຫຼ່ຳ ກະຫຼ່ຳຊິເທົ່າໃດ ເບິ່ງກະຫຼ່ຳເດີ. ໃຫ້ແຕ່ຮ້ານນີ້ຊື້ ກະຫຼ່ຳນີ້ເດ້. ອັນອາກາດເນາະ. ປົກກະຕິຢູ່ເທິງ ເບິ່ງອາກາດ ເຮົາຊິຖ່າຍໃຫ້ເບິ່ງພີ່ນ້ອງເອີຍ ຊີວິດຕ່າງແດນເດີ ຄລິບແບບໃຊ້ຊີວິດປະຈຳວັນພີ່ນ້ອງເອີຍ ອາຫານການກິນແຕ່ລະມື້ ໄດ້ປະມານຖົງໜຶ່ງ ຄ່າກະຊິ 500 ລະ 600 ລະເດ 600 ເງິນຊິພໍບໍ່ລະຫັ້ນ? ເຄື່ອງເນາະ ພໍດີ 600 ເດີພີ່ນ້ອງເອີຍ 699. ເອົາບໍ່? We from ລາວ ລາວ from ລາວ. ປ້າ ຖືວ່າມື້ນີ້ອອກຕະຫຼາດປະມານ 1,000 ປາຍ 400,000 500,000. ໂອ້ ເຄື່ອງຊ່ຳນີ້ເດີພີ່ນ້ອງເອີຍ ເບິດ 400,000-500,000 ເງິນກີບ ເງິນບາດກະຊິ 700-800 ບາດພີ່ນ້ອງເອີຍ. ສ່ວນຫຼາຍແພງນຳຜັກເດ້ ແພງນຳຜັກກັບເຄື່ອງແກ້ເມື່ອຍ ສອງຕຸກພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບຄລິບນີ້ຢູ່ຣັດເຊຍເດີ ຊື້ຜັກແລ້ວກະຖ່າຍໃຫ້ເບິ່ງພີ່ນ້ອງເອີຍ ກະໄກ່ແດ່ ຊີ້ນແດ່ ວ່າຊີວິດຂອງພວກເຮົາມາຢູ່ພີ້ພີ່ນ້ອງເອີຍ ວ່າຖ່າຍໃຫ້ເບິ່ງ. ເອົາ ໄວ້ເຈີກັນໃໝ່ມື້ໜ້າພີ່ນ້ອງເອີຍ. ສຳລັບມື້ນີ້ອາກາດກະຄືວ່າຮ້ອນມື້ນີ້ ມື້ວານນີ້ຊະວ່າຫິມະຕົກພີ່ນ້ອງເອີຍ ຢູ່ຣັດເຊຍນະ. ຫິມະຕົກແລ້ວຊະວ່າມີແດດແລ້ວກະເຢັນໄປພີ່ນ້ອງເອີຍ ອຸ່ນໄປ. ເອົາ ເຈີກັນໃໝ່ມື້ໜ້າພີ່ນ້ອງ ສຳລັບມື້ນີ້ບາຍບາຍ. ຂອບໃຈພີ່ນ້ອງເດີທີ່ສະໜັບສະໜູນຮັບຊົມຄລິບ.